ດີເນາະ ຍາຈົກອ່າງໄຟ ແລ້ວກະທຸກໆທ່ານໃນຫ້ອງນີ້ເນາະ ເຮົາກັບລັດຖະບານໂຈນປັດຈຸບັນນີ້ ອັນນີ້ຂ້າພະເຈົ້າຂໍເວົ້າໃຫ້ທ່ານຊາບອີກຄັ້ງໜຶ່ງວ່າ ຂ້າພະເຈົ້າກໍຈະໄປວໍຊິງຕັນມໍ່ໆນີ້ ແລ້ວກໍຈະໄປໄວກ່ອນກຳນົດອີກຊ້ຳກໍບໍ່ຮູ້ ເພາະວ່າຫຍັງ? ຂ້າພະເຈົ້າຈະບອກຂ່າວດີພວກທ່ານຊາບວ່າ ແກວຈະຢູ່ໃນແຜ່ນດິນລາວບໍ່ໄດ້ແລ້ວ ມັນຈະມີວິທີທາງໃດຢູ່ ມັນກໍຢູ່ບໍ່ໄດ້ ມັນຢູ່ບໍ່ໄດ້ ຂ້າພະເຈົ້າເວົ້າໄດ້ແຕ່ເທົ່ານີ້ວ່າມັນຢູ່ບໍ່ໄດ້ ແລ້ວກໍມັນມໍ່ໆນີ້ແຫຼະທ່ານ ເຮົາທຸກໆຄົນຢູ່ໃນທີ່ນີ້ ຫຼືວ່າຢູ່ນອກນີ້ ກໍຂໍໃຫ້ບອກກັນທົ່ວໆໄປ ແກວຈະຢູ່ບໍ່ໄດ້ ຢູ່ບໍ່ໄດ້ໃນແຜ່ນດິນລາວເດັດຂາດ. ລັດຖະບານລາວດຽວນີ້ມັນກຳລັງ ມັນຈະຂາຍບ້ານ ຂາຍເຮືອນ ຂາຍທີ່ດິນຂອງພວກທ່ານ. ທ່ານຢູ່ທຸກມື້ນີ້ ຢູ່ຄຸ້ມໃດ ເຮືອນຫຼັງໃດ ດິນຕອນໃດກໍແລ້ວແຕ່ ມັນຈະພະຍາຍາມຂາຍດິນພວກທ່ານໃຫ້ຕ່າງດ້າວ. ແຕ່ວ່າເຮົາກໍມີທາງອັດຄືກັນ ຄືຂ້າພະເຈົ້າເຄີຍເວົ້າອອກມາແລ້ວ ຈີນຊື້ແຜ່ນດິນລາວ ເຊົ່າແຜ່ນດິນລາວ 99 ປີນັ້ນ ທ່ານຈະບໍ່ມີສິດຢູ່ໃນແຜ່ນດິນລາວໄດ້ເດີ ເພາະວ່າທ່ານຊື້ນຳໂຈນ. ປະເທດໃດກໍແລ້ວແຕ່ ຈະມາສຳປະທານອັນໃດກໍແລ້ວແຕ່ ເພາະທ່ານສຳປະທານນຳພວກໂຈນ. ດຽວນີ້ທຸກໆນັກລົງທຶນທີ່ໃຫຍ່ໆນະ ຖອນ ທ່ານ ຖອນ ຖອນໝົດ ຖອນຢ່າງແບບທີ່ວ່າເສຍເງິນເປົ່າລ້າໆ. ດຽວນີ້ພວກອັນລັດຖະບານໂຈນນີ້ ມັນເອົາວິທີໃໝ່ມາ ໃຜຢາກຊື້ແຜ່ນດິນລາວ ຊື້ດິນຕອນໃດຕອນໃດ ຂໍໃຫ້ມາເອົາອັນຊື້ນຳອັນພວກຂ້າພະເຈົ້າເດີ ທີ່ວ່າເປັນລັດຖະບານນີ້ ຢ່າສູ່ໄປຊື້ນຳເອກະຊົນເດັດຂາດ ເພາະມັນຈະຂາຍດິນດອນຕອນຫຍ້າຂອງເອກະຊົນ. ບາດນີ້ເຫັນບໍ່? ຖ້າຜູ້ໃດຈ້າໂງ່ໄປຊື້ນຳລັດຖະບານລາວ ແລ້ວກະຈະຕອນໃດກໍແລ້ວແຕ່ ທ່ານວ່າມັກຄຸ້ມອັນໃດ ອິນແປງບໍ ຄືຢູ່ວຽງຈັນ ມັກຄຸ້ມອັນໃດ ມີໄຊຫາຍໂສກນີ້ ທ່ານມັກໂລດ ທ່ານກໍຈະບໍ່ໄດ້ດອກ ເສຍເງິນເປົ່າ ທ່ານຈະໄປຊື້ຂອງໂຈນ. ດຽວນີ້ລັດຖະບານລາວນັ້ນແມ່ນໂຈນ ຄັນໄປຊື້ຂອງໂຈນ ທ່ານກໍມີຄວາມຜິດອີກຕໍ່ໜຶ່ງ ແລ້ວກໍເສຍທັງເງິນ ເສຍທັງເວລາ ເສຍໃຈພ້ອມ. ຂ້າພະເຈົ້າຂໍບອກທ່ານເປັນຄວາມຫຍໍ້ໆໜ້ອຍໜຶ່ງວ່າ ທຸກຢ່າງແກວຈະຢູ່ແຜ່ນດິນລາວບໍ່ໄດ້. ເຮົາບໍ່ຕ້ອງໄປຊອກໃຈ້ມັນວ່າຢູ່ໃສແດ່ ຢູ່ໃສແດ່ດອກທ່ານ. ມັນຈະຫອບຫິ້ວກັນໄປເອງ. ມັນຈະຫອບຫິ້ວກັນໄປເອງ. ບໍ່ຕ່າງກັນກັບເວລາໜຶ່ງທີ່ຜ່ານມາໄດ້ຫຼາຍສິບປີແລ້ວ ທີ່ແກວເຂົ້າມາພ້ອມຝຣັ່ງນັ້ນ ມັນກໍມາຕັ້ງດິນດອນຕອນຫຍ້າ ມາຊື້ດິນຊື້ດອນ ມາຢູ່ໝົດ ຢູ່ຄຸ້ມນັ້ນຄຸ້ມນີ້ ຄືກັບອັນ ກໍເຫຼືອໄວ້ຕັ້ງແຕ່ອັນຫວຽດນາມດີ ທີ່ວ່າຄືຄຸ້ມອົງບັງເດືອກຈັ່ງຊັ້ນ ຢູ່ວຽງຈັນຈັ່ງຊັ້ນ. ແຕ່ວ່າແກວມາຈາກທາງເໜືອ ແກວອັນໂຮຈິມິນນີ້ແລ້ວ ຢູ່ບໍ່ໄດ້ ໂຕນຂ້າມຟາກໝົດ ເຫັນບໍ່? ໂຕນຂ້າມຟາກໄປ ຢູ່ທາງນັ້ນກໍເອົາອັນນ່າ ມອງໃສ່ໄວ້ ຕ້ອນເອົາໄປອັນນ່າ ຫາດໂນ້ຍຄືເກົ່າ. ອັນນີ້ຂ້າພະເຈົ້າຂໍບອກພວກທ່ານໃຫ້ຊາບວ່າ ມັນມາຮອດມາເຖິງແລ້ວ ມັນມາຮອດມາເຖິງແລ້ວ. ສິ່ງດີທີ່ສຸດທຸກວັນທຸກເວລານີ້ ພວກເຂົາມາປຸ້ມຫຸ້ມກັນ ຊັກຊວນອວນກັນເຂົ້າມາໃນຫ້ອງລາວນອກ ຫຼາຍເທົ່າທີ່ຈະຫຼາຍໄດ້. ຖ້າບໍ່ມີຄວາມເວົ້າຄວາມວ່າກໍມາຟັງ ຟັງພວກເຂົາ ພວກເຂົາເຮັດ ພວກເຂົາເຮັດວຽກ ພວກເຂົາເຮັດວຽກເພື່ອພວກທ່ານທຸກໆຄົນຈະເຂົ້າໃຈໃນມື້ນັ້ນ ເວລານັ້ນມາເຖິງເນາະ. ຂ້າພະເຈົ້າຂໍເວົ້າຫຍໍ້ໆເທົ່ານີ້ ຫວັງວ່າພວກທ່ານຄົງເຂົ້າໃຈວ່າພວກເຂົາເຮັດວຽກນີ້ ຍາຈົກອ່າງໄຟ ຂໍໃຫ້ເຊື່ອໃຈວ່າຍາຈົກອ່າງໄຟເປັນນັກຮົບ ນັກຮົບຜູ້ໜຶ່ງຢູ່ໃນແນວໜ້າ. ຄັນວ່າແລ້ວ ແລ້ວກະ ຄັນແມ່ນຄືສະໄໝເກົ່າກ່ອນກະແມ່ນຂຸນພົນນຳໜ້າ ແປວ່າຜູ້ໃກ້ຊິດທີ່ສຸດກັບອັນນ່າພະເຈົ້າແຜ່ນດິນ ຄັນແມ່ນສະໄໝແຕ່ກີ້ເດ້. ອັນນີ້ເຮົາປະປ່ອຍເພິ່ນ ພວກອັນນ່າເຊື້ອພະວົງ ເພາະວ່າເພິ່ນເອງກະເສຍໃຈຫຼາຍແລ້ວ ເພິ່ນເອງກະເຖົ້າແກ່ຫຼາຍແລ້ວ ແລ້ວກະມີຫຼາຍສິ່ງຫຼາຍປະການຍຸແຍ່ຢູ່ໃນຂອບຂ້າງຂອງເພິ່ນນັ້ນ ເຮົາປ່ອຍເພິ່ນ. ມື້ໃດມື້ໜຶ່ງເຮົາໄດ້ແຜ່ນດິນລາວແລ້ວ ເຮົາໃຫ້ປະຊາຊົນຕັດສິນໃຈເອົາວ່າ ສິ່ງໃດຄວນຈະເປັນ, ຄວນຈະມາ, ຄວນຈະຢູ່, ຄວນຈະໄປ ຫຼື ຈະຈັ່ງໃດກໍແລ້ວແຕ່, ອັນນັ້ນແມ່ນແລ້ວແຕ່ປະຊາຊົນຂອງເຮົາ. ແຕ່ຂ້າພະເຈົ້າຂໍບອກພວກທ່ານຢ່າງດີໃຈສຸດຂີດວ່າ ແກວຈະຢູ່ແຜ່ນດິນລາວຕໍ່ໄປບໍ່ໄດ້. ອັນນີ້ເວົ້າສັ້ນໆ ແລ້ວກໍຈະໄວໆນີ້ແນ່ນອນເນາະ, ເພາະວ່າລັດຖະບານໂຈນທຸກມື້ນີ້ ມັນບໍ່ມີບ່ອນຊິຫຼົບແລ້ວ, ມັນເລີຍຊິຂາຍຮະຂາຍຫາມໄປທ່ານ. ຜູ້ໃດມາຊື້ ຂ້າພະເຈົ້າກໍຢາກຫົວຄືກັນ, ໂງ່ທີ່ສຸດ ໂງ່. ແລ້ວມັນບໍ່ໃຫ້ລາວເຮົາທີ່ວ່າຢູ່ນອກປະເທດນີ້ໄປມີສິດຊື້ໄດ້ບໍ່? ບໍ່ໃຫ້, ໃຫ້ແຕ່ຕ່າງດ້າວ. ຈະແມ່ນຄົນໄທ, ໄທຜູ້ຫຼົງຄາລົມກໍມີ, ເຫັນບໍ່? ແຕ່ວ່າສ່ວນຫຼາຍແລ້ວ ລັດຖະບານໄທກໍປ້ອງກັນຄືກັນ, ບໍ່ໃຫ້ປະຊາຊົນເຂົາເຈົ້າໄປຊື້ຄືກັນ. ແຕ່ວ່າເວລານີ້ມັນມີຫຍັງ ມັນຊິເອົາອອກມາຂາຍເບິດນະ. ມູນມັງສັງຂະຍາຂອງພວກເຮົານີ້ນະ ມັນເອົາໄປຂາຍນະ, ມັນວ່າແມ່ນຂອງມັນນະ. ມັນເປັນບ້າ, ມັນເປັນບ້າທີ່ວ່າມັນຢູ່ໃນປ່າໃນດົງມາແລ້ວ, ຄວາມຢາກຂອງມັນຫັ້ນນະ ຈົນບໍ່ມີຂອບເຂດ. ເພາະສະນັ້ນຈຶ່ງວ່າມັນໄປຕົກຫຼຸມພວກເຮົາ. ຕົກຫຼຸມແບບໃດ? ມຶງຢາກຂາຍ ມຶງຂາຍໂລດ, ມຶງຢາກເຮັດ ມຶງເຮັດໂລດ. ດຽວນີ້ມະຫາອຳນາດ ທຸກມະຫາອຳນາດ ເຂົາເຈົ້າຈັບມືຖືແຂນກັນເບິດ. ໃຫ້ທ່ານເຂົ້າໃຈວ່າມັນບໍ່ເຫຼືອແລ້ວ. ຫວຽດນາມກໍມີຫວຽດນາມເສລີເດ້, ບໍ່ແມ່ນມີແຕ່ວ່າຫວຽດນາມອັນນັ້ນນະ ຄອມມິວນິດເດ້, ຫວຽດນາມເສລີກໍຫຼາຍເດ້ທ່ານ. ແລ້ວພວກມະຫາໂຈນອັນນີ້ນີ້ນະ ມັນໄປເພິ່ງຊະວ່າ ໄປເພິ່ງອັນນ່າ ພວກໂຈນຊະ. ເຂົາກໍກຳຈັດພວກໂຈນຢູ່ດຽວນີ້ນີ້. ມັນບໍ່ມີອັນນັ້ນນະ ມັນຊິໄປຂຸດຮູຢູ່ໃສກໍແລ້ວແຕ່ມັນ, ມັນຈະໄປເກີດໄປຂານຢູ່ໃສກໍແລ້ວແຕ່ມັນ. ພວກເຮົາມາປຸ້ມໂຮມກັນ ເປັນນ້ຳໜຶ່ງໃຈດຽວກັນ, ພີ່ຮູ້ສອງນ້ອງຮູ້ໜຶ່ງ. ເຮົາຢ່າສູ່ເບັນບຽນໄປໃຫ້ມັນແຕກສະຫຼາຍ ກ່ອນເຮົາຈະເຖິງຈຸດມຸ່ງໝາຍຂອງພວກເຮົາ. ຢ່າສູ່ໃຫ້ແຕກແທ້ໆ. ຜູ້ໃດເປັນອັນໃດ ຜູ້ໃດເປັນອັນໃດ ຂ້າພະເຈົ້າຂໍແຈ້ງໃຫ້ພວກທ່ານຊາບວ່າ ໝົດທຸກຄົນເປັນຄົນລາວ, ຫວັງດີຕໍ່ປະເທດລາວ, ຫວັງດີຕໍ່ຊາດລາວເຮົາ. ມີແຕ່ພວກບໍ່ຫວັງດີເທົ່ານັ້ນ ຊອກຫາຖ້ອຍຫາຄວາມ ວ່າຜູ້ນັ້ນເປັນອັນນັ້ນນະ ຂີ້ຮິດຂີ້ກາກ, ວ່າເປັນຜູ້ນັ້ນເປັນອັນນະ ໂລກມະເຮັງ, ວ່າຜູ້ນັ້ນເປັນອັນນັ້ນອັນນີ້. ເຮົາບໍ່ຕ້ອງໄປເອົາຫູໄປຟັງ, ບໍ່ມີເວລາຟັງແລ້ວ. ພວກເຮົາສຳເລັດແລ້ວທ່ານ. ຂໍໃຫ້ເຂົ້າມາ. ມີທຸກທໍ່ໃດ 1000, 2000, 100 ຄົນ, 1000 ຄົນ, 10000 ຄົນ, 100,000 ຄົນ, ລ້ານຄົນ ເຂົ້າມາ. ອັນນີ້ຄວາມກະຈ່າງແຈ້ງມັນອອກມາຫຼາຍແລ້ວ. ຂ້າພະເຈົ້າຢາກເວົ້າຫຼາຍກວ່ານີ້, ແຕ່ໃຫ້ວຽກຂອງຂ້າພະເຈົ້າ ແລະ ຍາຈົງອາງໄຟສຳເລັດກ່ອນເນາະ, ແລ້ວເຮົາຄ່ອຍວ່າກັນຢ່າງທີ່ວ່າ ສາມມື້ສາມວັນບໍ່ຈົບພຸ້ນແຫຼະເນາະ. ຂ້າພະເຈົ້າຂໍມອບໄມໃຫ້ຍາຈົງອາງໄຟຄືນ. ຂ້າພະເຈົ້າໄປນີ້ກະບໍ່ຄ່ອຍສະດວກປານໃດ ເພາະວ່າຍ່າງສີ່ຂາແລ້ວ, ແຕ່ວ່າກະພະຍາຍາມສູ້ ເພາະວ່າມີກຳລັງໃຈແມ່ນພວກທ່ານ, ແມ່ນກຳລັງໃຈຂອງຂ້າພະເຈົ້າ ທີ່ວ່າບໍ່ຍອມທໍ້ຖອຍ, ເພາະວ່າຄວາມສຳເລັດມັນຈະມາມໍ່ໆນີ້. ເຮົາຈະບໍ່ເບັນບຽນໄປໃສໝົດ, ເຮົາຈະບໍ່ຕ້ອງຊອກຫານົກເຄົ້າຕາມແມວໂຕໃດມາເປັນນາຍເຮົາຕື່ມອີກແລ້ວ. ບໍ່, ເຮົາຢູ່ໃນຫ້ອງນີ້ ແລະ ຈະມີອີກຕໍ່ໆໄປ ຫຼາຍໆຄົນອີກຕໍ່ໄປ. ເຮົາເປັນຕົວຂອງເຮົາເອງເນາະ. ເຊີນຍາຈົງອາງໄຟຮັບໄມຕໍ່. ຂອບໃຈເນາະ. ຂ້າພະເຈົ້າຢາກບອກພວກທ່ານວ່າ ມະຫາອຳນາດ ບໍ່ວ່າສະຫະພາບຢູໂຣບ ບໍ່ວ່າອາເມລິກາ ແຄນາດາ One Voice ພີ່ນ້ອງ. ຂ້າພະເຈົ້າຢູ່ການາດາ ກະລັດຖະບານການາດາບອກຂ້າພະເຈົ້າ ຕັ້ງແຕ່ຂ້າພະເຈົ້າໄປພົບຄັ້ງທຳອິດ ເຂົາກໍບອກແລ້ວວ່າຕ້ອງໄປຢ່າງນີ້ແທ້ແນ່ນອນ. ແມ່ນອີ່ຫຼີພີ່ນ້ອງ ແມ່ນອີ່ຫຼີ. ທອງລຸນຊິໄປໃສ? ທອງລຸນມາສະຫະປະຊາຊາດກໍຮັບເອົາສິດທິມະນຸດໄປ ຊິປະຕິບັດ ຊິປະຕິບັດ ຊິປະຕິບັດ. ບາດນີ້ມັນຄຸງແລ້ວເດ້ ບາດນີ້ຄຸງແລ້ວບາດນີ້ ເຫັນບໍ່? ອັນນີ້ແຫຼະພີ່ນ້ອງ ກໍຂໍໃຫ້ພວກເຮົາດີໃຈເນາະ ຂໍໃຫ້ທຸກຄົນດີໃຈ. ກໍຂອບໃຈຍາເອື້ອຍທີ່ຂຶ້ນມາເວົ້ານຳລູກນຳຫຼານ. ຍາເອື້ອຍນີ້ 70 ກວ່າປີແລ້ວເດີພີ່ນ້ອງເດີ ໃຫ້ພີ່ນ້ອງເຂົ້າໃຈຈັ່ງຊັ້ນເດີ ຍາປ້ານີ້ນະ ສ່ຳພໍ່ສ່ຳແມ່ເຮົາພຸ້ນລະ. ພວກທ່ານຄິດວ່າເພິ່ນຍັງເວົ້າເຂັ້ມແຂງປານນີ້ ຄັນວ່າເພິ່ນນັ້ນເອັກຊີເດັນນະ ເພິ່ນຍັງສູ້ ເຖິງຂັ້ນສູ້ ເພາະວ່າເພິ່ນໄດ້ມີສ່ວນພົວພັນ ເພິ່ນກໍຕ້ອງເດີນໜ້າຕໍ່ ເພື່ອໄວ້ໃຫ້ລູກໃຫ້ຫຼານພີ່ນ້ອງ. ອັນນີ້ຄວາມເຂັ້ມແຂງ ກໍໃຫ້ເພິ່ນຫາຍວັນຫາຍຄືນ ແລ້ວກໍສຸຂະພາບເຂັ້ມແຂງ ເພື່ອບັນລຸເປົ້າໝາຍທີ່ພວກເຮົາຕ້ອງການ ບັນລຸເປົ້າໝາຍຄືປະຊາທິປະໄຕ, ບັນລຸເປົ້າໝາຍຄືໃຫ້ຄົນລາວໄດ້ຮັບສິດອິດສະຫຼະພາບ, ໃຫ້ຄົນລາວມີສິດຕັດສິນໃຈຕົວເອງໃນການເລືອກເອົາຜູ້ນຳ, ໃນການໄດ້ຮັບການຊ່ວຍເຫຼືອຈາກນານາຊາດ. ເພິ່ນເວົ້າມານີ້ຄືຊິພໍເຂົ້າໃຈແຫຼະເນາະ, ບໍ່ໄດ້ເວົ້າແຈ້ງໝົດ, ແຕ່ເວົ້າແບບແຜ່ວໆ, ເວົ້າແບບໃຫ້ເຫັນຫຼັງແຫຼະເນາະ, ໃຫ້ເຫັນຫຼັງແຫຼະ. ໂຈນດຽວນີ້ນັ້ນຂວັນເສຍ, ອົກສັ່ນຂວັນເສຍຍ້ອນຫຍັງ? ໂຊວຽດມັນລົ້ມລົງນະ ຍ້ອນເງິນ, ເຫັນບໍ່? ຍ້ອນເງິນ. ເງິນບໍ່ມີໃຫ້ທະຫານກິນ, ເງິນບໍ່ມີໃຫ້ຫຍັງ, ອັນນັ້ນກໍບໍ່ມີເງິນໝົດ, ເພາະວ່າເຂົາຕັດ, ກົມການເງິນນານາຊາດເຂົາຕັດຢູ່ບ່ອນ finance ພຸ້ນນະ, collapse collapse ທັງເງິນແລ້ວ, ເຂົ້າຈີ່ຊິກິນກໍບໍ່ມີ. ແມ່ນໃຜເອົາໄປໃຫ້ໂຊວຽດກິນທຳອິດ? ການາດາ. ອີຕາ ບໍຣິສ ເອນຊິນ ກັບອີຕາ ໂກບາຊອບ ມາຢ້ຽມຢາມການາດາວ່າ ເຮີ້ຍ ຂ້ອຍບໍ່ມີເຂົ້າກິນແລ້ວໃດ໋. ການາດາວ່າ ຂ້ອຍຊິເອົາໃຫ້ເຈົ້າກິນ. ເອົ້າ ເຈົ້າຊິເອົາມາໃຫ້ຂ້ອຍກິນໄດ້ຈັ່ງໃດ? ເຈົ້າມີເຂົ້າຈີ່ຫຼາຍປານໃດ? ອີຕາ ຊັງກະລິຈຽງ ວ່າ, ອີຕາປາກບ້ຽວວ່າ, ເພາະວ່າຕອນນັ້ນນາຍົກຂອງປະເທດການາດາປາກບ້ຽວ, ອີຕາ ຊັງກະລິຈຽງ ລາວປາກບິດໜ້ອຍໜຶ່ງ. ລາວວ່າ ບໍ່ຍາກດອກ ມາຊິ ດຽວນີ້ beaucoup de pain chez moi ລາວວ່າ, beaucoup de pain, beaucoup de farine, beaucoup de blé ລາວວ່າ. Une seule compagnie vous a fourni, vous pouvez tout nourrir votre pays ລາວວ່າ. ຫຶ ພີ່ນ້ອງເຂົ້າໃຈບໍ່ ຄົນປາກບິດເວົ້າ? ຂ້າພະເຈົ້າເວົ້າມື້ກີ້ນີ້ ຜູ້ໃດຮູ້ຈັກພາສາຝຣັ່ງເສດ? ຮູ້ຈັກບໍ່? Monsieur Gorbatchev, tu peux nourrir le pays avec une usine, une compagnie ລາວວ່າຊັ້ນເດ. ອີຕາ ຊັງກະລິຈຽງ ລາວເວົ້າ. ເວລານັ້ນ ໂກບາຊອບ ກໍຂໍມາຢ້ຽມຢາມການາດາ, ໄປຢ້ຽມຢາມກອມປານີໜຶ່ງ. ກອມປານີນັ້ນສາມາດຂ້າງົວສົ່ງປະເທດການາດາມື້ລະ 10,000 ໂຕ. ວ້າວ! ສົ່ງຊີ້ນງົວໃຫ້ປະເທດໂຊວຽດມື້ລະ 10,000 ໂຕ ພີ່ນ້ອງ. ເອົາງົວມາແຕ່ໃສຄືຫຼາຍແທ້ການາດານີ້ນະ? ຫື? ເຫັນບໍ່? ແລ້ວເຂົ້າຈີ່ທີ່ໂຊວຽດບໍ່ມີກິນເຂົ້າຈີ່ຫັ້ນນະ, ທີ່ເຮົາຄິດວ່າເຮັດແນວໃດການາດາຊິເອົາເຂົ້າຈີ່ມາແຕ່ໃສມາໃຫ້ໂຊວຽດກິນ? ເພິ່ນລະບໍ່ຈັກວ່າ Vancouver, Alberta, Calgary ເປັນອູ່ເຂົ້າອູ່ນ້ຳຂອງປະເທດການາດາ. Toronto ຍັງນ້ອຍນະ, Toronto ນີ້ຂົນແລ້ວຂົນອີກກໍບໍ່ໝົດເຂົ້າຫັ້ນນະ, ເພາະມັນຫຼາຍກະດັກກະເດຍ. ເຂົາບໍ່ໄດ້ເອົາຄົນເຮັດເດ້ພີ່ນ້ອງ, ລົດຄັນດຽວ, ພໍ່ນາຄົນດຽວກໍເອົາບໍ່ຫວາດບໍ່ໄຫວແລ້ວ. ແມ່ນບໍ່? ເຫັນບໍ່? ລະ Clarity ເພິ່ນວ່າ yes ເພິ່ນວ່າ ອັນລັດຊອງວ່າ yes. ພີ່ນ້ອງ, ພໍ່ນາຄົນດຽວສາມາດເອົາເຂົ້າເບລໄປໃຫ້ໂຊວຽດກິນໄດ້ນະ, ຄິດບໍ່? ຄອມພານີດຽວນະ ເອົາໄປໃຫ້ໂຊວຽດນະ, ຂົນໄປທັງຍົນໂລດ, ທັງກາໂກ້ໂລດ, ທັງກຳປັ່ນໂລດ. ພາຍໃນເດືອນດຽວ ໂຊວຽດເຫຼືອຕະຫຼາດ, ເຂົ້າຈີ່ເຕັມຕູ້. ແຕ່ກີ້ບໍ່ມີຈັກກ້ອນຢູ່ໃນຕະຫຼາດ. ຫຼັງທີ່ການາດາສົ່ງເຂົ້າຈີ່ໃຫ້, ສົ່ງອັນຟາຣິນເຂົ້າເບລນະ, ແປ້ງເຂົ້າເບລໃຫ້ນະ. ແລ້ວຍັງບໍ່ແລ້ວ, ປະເທດການາດາວ່າຈັ່ງໃດ? ອີຕາ ຊັງກະລິຈຽງ Je peux fabriquer du vin à l'échelle nationale de votre pays ລາວວ່າ, ຂ້ອຍສາມາດສົ່ງເຂົ້າຈີ່ໃຫ້ປະເທດເຈົ້າກິນ, ໃຫ້ເຈົ້າກິນໄດ້. ຂ້ອຍເຮັດໂຮງງານດຽວ ສາມາດສົ່ງເຂົ້າຈີ່ທົ່ວປະເທດໄດ້. ຫື? ໂຊວຽດວ່າ ເຈົ້າເຮັດແບບໃດ? ການາດາວ່າ ເດືອນດຽວ, ລໍຄອຍເດືອນດຽວ, ຂ້ອຍຊິເຮັດເຈົ້າເບິ່ງ. ເຂົາຜະລິດຢູ່ການາດານະ, ໃຫ້ເບິ່ງວ່າຜະລິດອອກມາຊົ່ວໂມງໜຶ່ງຈັກພັນກ້ອນ. ໂຕໂຊວຽດຄຶດບໍ່ທັນເລີຍ. ສຸກເປັນແຖວອອກມາເປັນຕູ້ ເປັນຕູ້ ເປັນຕູ້ ໄລ່ອອກມາ. ຄົນກໍບໍ່ແມ່ນຄົນ, ແປ້ງກໍບໍ່ແມ່ນຄົນເຮັດ, ແມ່ນຈັກໝົດ, ມາຊີນໝົດເຮັດນະ. ບໍ່ມີຄົນ, ບໍ່ມີຄົນຈັກຄົນໃດ, ມີແຕ່ນັ່ງບີບບູຕົງເຮັດອອກມາ. ໂຊວຽດງົງ, ເຫັນບໍ່ພີ່ນ້ອງ? ຕັ້ງແຕ່ມື້ນັ້ນໂຊວຽດວ່າ ຂ້ອຍຢາກໜີອອກຈາກເຢຍລະມັນ, ຂ້ອຍບໍ່ມີເງິນ. ອາເມລິກາວ່າ ຂ້ອຍໃຫ້ເຈົ້າ 10 ມິລຍາ, ບິລຽນ, 10 billion, ໃຫ້ເຈົ້າຂົນທະຫານໂຊວຽດກັບຄືນປະເທດ. ອາວຸດຂອງເຈົ້ານີ້ນະ ໃຫ້ເຈົ້າໄປທຳລາຍຖິ້ມ. ໂຊວຽດວ່າ ເຮັດແນວໃດຂ້ອຍຊິທຳລາຍຖິ້ມໄດ້? ຂ້ອຍບໍ່ມີແນວທຳລາຍໃດ. ຂ້ອຍໃຫ້ເງິນເຈົ້າອີກ 40 ບິລຽນ, ຂ້ອຍໃຫ້ເງິນເຈົ້າໄປທຳລາຍອາວຸດຖິ້ມ. ນັ້ນ ທ້າວຣັດເຊຍ, ທ້າວຣັດເຊຍ. ສັງຄົມນິຍົມມັນກໍເລີ່ມຕາຍມາແຕ່ມື້ນັ້ນ. ຕາຍໂຊວຽດແລ້ວກໍຕາຍຕໍ່ໆໄປ. ກົກມັນຕາຍ, ຮາກມັນກໍຕາຍ. ປະເທດລາວເປັນຍອດມັນວ່າມັນຊິບໍ່ຕາຍບໍ? ຂີ້ຝອຍມັນນະ. ໂອ້ຍ ຕົ້ນມັນຫຍັງເກາະ? ຕົ້ນເຫື່ອມັນເດ້. ປະເທດລາວລະເປັນປະເທດຕົ້ນເຫື່ອມັນ. ດຽວນີ້ເຫື່ອມັນ ເຂົາກຳລັງຊິຫຼົກດອກເຫື່ອໄປແລ້ວບັດນີ້ນະ. ແນວເຫື່ອມັນທີ່ເຫ່ຍລົງໃນຂີ້ດິນນັ້ນນະ, ມັນປົ່ງແບບບໍ່ມີຮອກ ບໍ່ມີຕົ້ນມີງ່ານະ. ເຂົາເວົ້າວ່າ ພີ່ນ້ອງ ຄຳວ່າເຫື່ອຮູ້ຈັກບໍ່? ນາເຫື່ອ, ເຂົ້າເຫື່ອ. ພີ່ນ້ອງເຂົ້າໃຈບໍ່ ພາສາລາວວ່າເຫື່ອແປວ່າຫຍັງ? ໃຜເຂົ້າໃຈພາສາລາວ? ຄຳວ່າເຫື່ອນັ້ນ ກາຝາກ ກາຝາກກໍຍັງບໍ່ແມ່ນ. ເຫື່ອໝາຍຄວາມວ່າສິ່ງທີ່ເສດເຫຼືອ, ມັນເຫ່ຍ, ຄົນບໍ່ໄດ້ຕັ້ງໃຈ, ແຕ່ມັນເກີດຂຶ້ນມາ. ມັນເກີດຂຶ້ນມາ ມັນເຫື່ອ ມັນເຫ່ຍໃນທົ່ງນາ ຄັນເຂົ້າກໍເຂົ້າເຫື່ອເກີດ.